ບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 1 ເດືອນພຶສຈິກາ ຫຼືວ່າພະຈິກເນາະ, ເດືອນໂນເວັມເບີ ປີ 2025 ແມ່ນມື້ທຳອິດຂອງເດືອນ 11 ແລ້ວໄດ໋ນີ້. ສຳລັບມື້ອື່ນ ຢູ່ທາງສະຫະລັດອາເມລິກາຈະມີການປ່ຽນແປງເວລາເນາະ, ຄືແນວນັ້ນ. ດຽວນີ້ແມ່ນຍັງອອກລາຍການສົດ 9 ໂມງເຊົ້າ ມື້ວັນເສົາ, ແຕ່ວ່າເລີ່ມວັນເສົາໜ້າຈະໄດ້ອອກລາຍການ 8 ໂມງເຊົ້າ ຢູ່ທີ່ນອດຄາໂຣໄລນາ ສະຫະລັດອາເມລິກາ ແລະກະຍັງເປັນ 8 ໂມງແລງວັນເສົາ ຢູ່ທາງປະເທດລາວ ປະເທດໄທຄືເກົ່າເດີ. ໂອເຄ ເພາະວ່າຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ຕິດຕາມກົງກັບເວລາເນາະ. ແລະກໍອາກາດຢູ່ທາງນອດຄາໂຣໄລນາ ໝົດອາທິດເລີຍ ແລ້ວກໍແມ່ນຝົນຕົກ, ແຕ່ວ່າມື້ນີ້ພັດມີແດດອອກມາ ແລ້ວກະ ແຕ່ວ່າເປັນອາກາດທີ່ວ່າເຢັນແລ້ວເນາະ. ທາງພີ້ນັ້ນ ພວກທີ່ປູກຝັງທັງຫຼາຍກະໄດ້ພາກັນເອົາຕົ້ນໄມ້ຕົ້ນຫຍັງເຂົ້າໄວ້ໃນເຮືອນແລ້ວເດ້ ເພາະວ່າມັນເລີ່ມທີ່ຈະໜາວມາແລ້ວ, ແຕ່ໃນເວລານີ້ກໍຍັງບໍ່ທັນໄດ້ຕາຍເທື່ອ ເພາະວ່າຍັງບໍ່ທັນໄດ້ຫຼຸດ 30. ຖ້າວ່າຫຼຸດ 30 ລົງໄປແລ້ວ ຕົ້ນໄມ້ທີ່ບໍ່ສາມາດທົນໄດ້ກໍຈະຕາຍ ແລະກະໄດ້ເລີ່ມເອົາເຂົ້າມາ. ທາງພີ່ນ້ອງເດເປັນແນວໃດ? ຂ້າພະເຈົ້າໄດ້ຍິນຂ່າວວ່າພີ່ນ້ອງລູກຫຼານຢູ່ທາງແຖວໃຕ້ສົ່ງຂ່າວມາໃຫ້ຮູ້ຈັກວ່າ ກ່ຽວເຂົ້າແລ້ວ ເພາະວ່າຝົນຕົກໃສ່ ເພາະວ່າເນາະ. ໂອ້ ກະເສຍດາຍໄດ໋ເນາະ ພີ່ນ້ອງ ເພາະວ່າຢ້ານເຂົ້າເສຍ ວ່າຈັ່ງຊັ້ນຊະເນາະ. ບາງທ່ານກໍວ່າ ໂອ້ ເຂົ້າເລີ່ມຈະອອກດອກແລ້ວເດ້ ວ່າຊັ້ນ. ກໍເປັນຫ່ວງນຳ ເປັນຫ່ວງນຳພີ່ນ້ອງ. ໂອເຄ ກໍຢາກຖືໂອກາດນີ້ຖາມສະບາຍດີ, ແຕ່ວ່າກ່ອນທີ່ຈະໄປຖາມສະບາຍດີນະ ກໍຄືພີ່ນ້ອງອາດຈະເຫັນປ້າຍທີ່ຢູ່ທາງຫຼັງເນາະ, ປ້າຍທີ່ຢູ່ທາງຫຼັງ ແລ້ວກໍຢາກໃຫ້ພີ່ນ້ອງໄດ້ຮູ້ຈັກວ່າປ້າຍອັນນັ້ນແມ່ນພາຍໃນເດືອນ 10 ເດືອນຜ່ານມານີ້ ແມ່ນບັນດາລູກຫຼານໄດ້ໃຫ້ຄຳອວຍພອນສິດຍາພິບານເນາະ, ພໍ່ຕູ້ສິດຍາພິບານ ວ່າຈັ່ງຊັ້ນຊະ. ເພິ່ນກໍຂຽນຄຳຂວັນຫຼາຍແນວ, ຂ້າພະເຈົ້າກໍເລີຍເອົາມາຕິດໄວ້ທາງຂ້າງຫຼັງ, ແລ້ວກໍເພິ່ນຍັງຊື້ຂອງຂວັນໃຫ້ໄດ້ນີ້. ຕັ້ງທີ່ນັ່ງເຮັດວຽກ ແລ້ວກໍມີໂອກາດໄດ້ອອກອາກາດນີ້ ກໍເພິ່ນຊື້ເປັນຂອງຂວັນໃຫ້, ກໍຂອບຄຸນສັນເສີນພະເຈົ້າເນາະ ທີ່ລູກຫຼານຍັງມີຄວາມຮັກແພງ ແລ້ວກໍເຫັນໃຈ. ເພິ່ນວ່າເມື່ອຍຍາມໃດແລ້ວກໍອີງ ແລ້ວກໍນອນພັກຜ່ອນໄດ້ຕາມສະບາຍ ວ່າຊັ້ນ. ໂອເຄ ຂອບຄຸນສັນເສີນພະເຈົ້າ. ໃນທີ່ນັ້ນເພິ່ນກໍຂຽນຫຼາຍແນວກ່ຽວກັບຄຳໜູນໃຈ ໃຫ້ກຳລັງໃຈພໍ່ຕູ້ເນາະ. ຂອບຄຸນສັນເສີນພະເຈົ້າທີ່ມີໂອກາດໄດ້ຮັບໃຊ້ພະອົງຢູ່ທ່າມກາງພີ່ນ້ອງລູກຫຼານພວກເຮົາ. ແລ້ວກໍຢາກຖາມສະບາຍດີພີ່ນ້ອງທີ່ພາກັນສົ່ງຂ່າວຄາວມາຫາ ຂຽນມາຫາຫຍັງຕ່າງໆ, ກໍໄດ້ຮັບກຳລັງໃຈຈາກພີ່ນ້ອງພວກເຮົາເປັນປະຈຳ. ພີ່ນ້ອງຢູ່ທັງແຖວລັດຕະນະລັງສີເໜືອ, ທັງແຖວສະຫວັນນະເຂດ, ນາແກ, ດົງພຸງ ແລ້ວກໍມີຕິ່ງຕິດຕາມເປັນປະຈຳ. ພະເຈົ້າອວຍພອນເດີ. ທັງລັດຕະນະລັງສີເໜືອ, ສະຫວັນນະເຂດເຮົາ ຄຳໄພວັນ ເພັດຂຸນພອນ ແລ້ວກະກັບສາມີຂອງເພິ່ນ ເຊິ່ງວ່າເຄີຍເປັນອະດີດນັກສຶກສາຫຼັກ 7 ນຳກັນວ່າຊັ້ນ. ຂອບຄຸນສັນເສີນພະເຈົ້າ ທີ່ພີ່ນ້ອງໝູ່ເພື່ອນໄດ້ຮູ້ຈັກກັບອົງພະຜູ້ເປັນເຈົ້າອົງດຽວກັນເນາະ. ເຖິງວ່າເຮົາຈະບໍ່ໄດ້ພົບກັນອີກຢູ່ໃນໂລກນີ້ກໍຢ່າ, ແຕ່ພວກເຮົາຍັງຈະມີໂອກາດໄດ້ພົບກັນອີກຢູ່ທີ່ຟ້າສະຫວັນ ໃນອ້ອມອົກຂອງອົງພະຜູ້ເປັນເຈົ້າ. ພີ່ນ້ອງທັງແຖວດົງນາຂາມ ເປັນປະຈຳເລີຍ, ດົງນາຂາມນີ້ເພິ່ນກໍບໍ່ໄດ້ປະບໍ່ໄດ້ລະ. ແຖວວິລະເນາະ, ແຖວວິລະນີ້ເອົາໃຈໃສ່ຮັບໃຊ້ພະເຈົ້າຫຼາຍ, ພີ່ນ້ອງລູກຫຼານຫຼາຍຄົນກໍເຕົ້າໂຮມກັນຮັບໃຊ້. ແຖວເຊໂປນ, ເມືອງພີນ, ບໍ່ແກ້ວ, ຫົວພັນ, ຫຼວງພະບາງ, ວຽງຈັນເນາະ, ແຖວເຊນວນ, ຖ້ຳພວງ, ສາລະວັນ, ແຖວນັ້ນ ແຖວປາກເຊ, ຂອບຄຸນສັນເສີນພະເຈົ້າ. ແລະ ທັງໃນສະຫະລັດອາເມລິກາເຮົາກໍມີທັງແຖວເທັກຊັສ, ແຄນຊັສ ແລະກໍຄາລິຟໍເນຍເນາະ, ມີອ້າຍສຸບິນ ຈັນທະວົງສຸກ ເອົາໃຈໃສ່ເປັນປະຈຳ. ເພິ່ນກໍນີ້ ເພິ່ນກໍຕື່ນເດິກໄດ໋ ດຽວນີ້ເນາະ, ຖືວ່າຕື່ນເດິກແລ້ວ. ມີໂອກາດໄດ້ຮ່ວມໜູນໃຈ ແລະກໍຮັບຄຳໜູນໃຈຈາກເຊິ່ງກັນແລະກັນ. ທັງແຖວຟລໍຣິດາເຮົາ ທ່ານອາຈານອິນຕາກັບພັນລະຍາ ຄືຊິແມ່ນກັບຄືນມາຮອດແລ້ວ ຢູ່ທີ່ສູນກາງສະຫະພັນຄຣິສຕະຈັກລາວເນາະ. ພະເຈົ້າອວຍພອນເດີ. ທັງແຖວການາດາ ບາງຄ່ຳບາງຄາວກໍໄດ້ຖາມຂ່າວຄາວພີ່ນ້ອງເປັນປະຈຳຢູ່ໄດ໋. ຢ່າລືມເດີ ສືບຕໍ່ຮັບໃຊ້ພາລະກິດພະເຈົ້າ ແລະກະໃຫ້ກຳລັງໃຈເຊິ່ງກັນແລະກັນ. ຂອບໃຈຫຼາຍໆທີ່ຍັງຕິດຕໍ່ມາຫາ ທີ່ຍັງຄິດຮອດຫາເນາະ. ໂອເຄ ແລະກະຈອມສະຫວັນທີ່ຢູ່ທາງປະເທດລາວ ໄດ້ຍິນຂ່າວວ່າບໍ່ສະບາຍວ່າຊັ້ນ ໄປໂຮງໝໍ ແລະພວກເຮົາພີ່ນ້ອງທາງຄຣິສຕະຈັກທາງພີ້ກໍພາກັນອ້ອນວອນເພື່ອຈອມສະຫວັນເນີ ແລະກໍຂໍໃຫ້ຈອມສະຫວັນຈົ່ງໄດ້ຢູ່ດີມີແຮງ ຫາຍເຊົາຈາກພະຍາດໂລຄາ ແລະກະສາມາດກັບຄືນມາບ້ານເຮົາ ວ່າຈັ່ງຊັ້ນຊະເນາະ ສະຫະລັດອາເມລິກາ. ໃນໂອກາດດຽວກັນນີ້ກໍຢາກຂໍຖາມສະບາຍດີແມ່ຕູ້ເທິງເນາະ ແມ່ຕູ້ເທິງຢູ່ທາງແຖວເວີຈິເນຍ ຊຶ່ງເປັນພີ່ນ້ອງສະມາຊິກຢູ່ໃນໂບດໃນຄຣິສຕະຈັກເຮົານີ້ແຫຼະ ແຕ່ວ່າເພິ່ນກໍໄປຢ້ຽມລູກຫຼານທາງພຸ້ນ ໄດ້ຍິນຂ່າວວ່າບໍ່ສະບາຍ ແລະມື້ນີ້ຈະມີຈຳນວນໜຶ່ງ ປະມານລົດສອງສາມຄົນ ສອງສາມຄົນ ສອງສາມຄັນພຸ້ນແຫຼະ ຈະໄດ້ພາກັນໄປຢ້ຽມເນາະ ຊຶ່ງນຳພາໂດຍລູກສາວຂອງເພິ່ນ. ຈັ່ງຊັ້ນກໍຂອບຄຸນສັນເສີນພະເຈົ້າ ທີ່ພີ່ນ້ອງລູກຫຼານຈະໄດ້ໄປໃຫ້ກຳລັງໃຈແມ່ຕູ້. ໂອເຄເດີ ພະເຈົ້າອວຍພອນ. ພີ່ນ້ອງທີ່ຮັກຂອງພະເຈົ້າ, ກ່ອນທີ່ພວກເຮົາຈະເຂົ້າໄປສູ່ໃນບົດຮຽນທີ່ພວກເຮົາຈະໜູນໃຈກັນໃນສຳລັບຕອນເຊົ້າມື້ນີ້ ຫຼືວ່າຕອນແລງມື້ນີ້ຢູ່ທີ່ປະເທດລາວ, ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ອະທິຖານເຜື່ອພີ່ນ້ອງຊາວລາວທີ່ຍັງບໍ່ທັນໄດ້ເຊື່ອພະເຈົ້າ, ອະທິຖານເຜື່ອພວກເພິ່ນ, ເພາະວ່າພະເຈົ້າກໍໄດ້ຊອກທຸກວິທີທາງ ແລະ ຊອກທຸກໂອກາດເດ້ ທີ່ຢາກໃຫ້ພວກເຮົາໄດ້ມີໂອກາດໄດ້ຮູ້ຈັກ ໄດ້ຍິນຂ່າວປະເສີດ ໄດ້ຮູ້ຈັກກັບພະອົງເນາະ. ພະເຈົ້າໄດ້ໃຊ້ທຸກສະພາບການເລີຍ, ຍົກຕົວຢ່າງຄືພວກເຮົານີ້ ທັງໆທີ່ຫຼາຍຄົນກໍບໍ່ຄິດວ່າຈະໄດ້ມາຢູ່ສະຫະລັດອາເມລິກາ, ແຕ່ພະເຈົ້າໃຊ້ສະພາບການບ້ານເມືອງເພື່ອພວກເຮົາຈະໄດ້ອອກໜີຈາກບ້ານເກີດເມືອງນອນພວກເຮົາມາ ແລະ ມີໂອກາດທີ່ຈະໄດ້ຍິນໄດ້ຟັງຂ່າວປະເສີດ ທີ່ຈະໄດ້ພົບພະອົງ. ຊ້ຳບໍ່ພໍ ໃນເມື່ອພວກເຮົາໄດ້ມາຕົກຮອດສະຫະລັດອາເມລິການີ້ ກໍມີສະປອນເຊີຫຼາຍຄົນທີ່ເປັນຄຣິສຕຽນ, ແຕ່ວ່າໃນເມື່ອພວກເຮົາທຸກສິ່ງທຸກຢ່າງສຳບາຍແລ້ວ, ຫຼາຍຄົນກໍໄດ້ຫັນຫຼັງໃຫ້ກັບພະເຈົ້າ, ກັບຄືນໄປຫາຊີວິດເກົ່າ, ໄປຫາງົມນຳທາງເກົ່າ. ອັນນີ້ເຮົາເປັນຫ່ວງຫຼາຍ, ເພາະວ່າໃນເມື່ອພະເຈົ້າໄດ້ເປີດໂອກາດແລ້ວ, ພີ່ນ້ອງກໍຍັງບໍ່ເອົາຫົວໃສ່ໃຈຊາ, ບໍ່ໄດ້ພິຈາລະນາເລີຍເນາະ ວ່າເປັນຫຍັງເຮົາຈຶ່ງມີໂອກາດໄດ້ມາເນາະ, ໂອກາດແບບນີ້ກໍວ່າຫາຍາກທີ່ສຸດ, ແຕ່ຜົນສຸດທ້າຍເຮົາເອງກໍໄດ້ມາ. ລາງຄົນກໍພາສາລາວເຮົາກໍຍັງອ່ານບໍ່ໄດ້ ຂຽນບໍ່ເປັນ ກໍຍັງໄດ້ມາເນາະ ແລະ ຊ້ຳບໍ່ພໍ ເຮົາກໍບໍ່ຮູ້ຈັກ ບໍ່ລຶ້ງບໍ່ແກ່ນກັບພວກເພິ່ນ, ພວກທີ່ເປັນສະປອນເຊີ ເພິ່ນກໍຍັງຕ້ອນຮັບເອົາເຮົາ ແລະ ໂດຍສະເພາະກໍແມ່ນພີ່ນ້ອງຄຣິສຕຽນຊາວລາວກໍໄດ້ຕ້ອນຮັບ ໄດ້ຊ່ວຍເຫຼືອພີ່ນ້ອງເຮົາຫຼາຍຜູ້ຫຼາຍຄົນ ເພື່ອຢາກໃຫ້ພີ່ນ້ອງໄດ້ເຫັນຄວາມຮັກ ແລະ ພະຄຸນຂອງພະເຈົ້າຜ່ານທາງຊີວິດ. ແຕ່ຫຼາຍຄົນກໍຍັງບໍ່ທັນໄດ້ເຊື່ອ, ໂດຍສະເພາະແມ່ນຢູ່ໃນສະຫະລັດອາເມລິກາ, ໃນເມື່ອທຸກສິ່ງທຸກຢ່າງໂອເຄແລ້ວເນາະ, ເງິນຄຳດຳແກ້ວກໍມີແລ້ວ, ເຮືອນຊານບ້ານຊ່ອງ, ລົດລາງຫຍັງຕ່າງໆ ສະດວກສະບາຍແລ້ວ, ຮຽນກໍມີໂອກາດຮຽນສູງ, ລູກເຕົ້າກໍຮຽນຈົບຊັ້ນສູງຫຼາຍແນວ ຫຼາຍຄົນຫຍັງຕ່າງໆ ກໍເລີຍບໍ່ຢາກຫ່ວງໃຍນຳຊີວິດອັນທີ່ແທ້ຈິງຂອງຕົນເອງ. ອັນນີ້ກໍໜ້າເປັນຫ່ວງ. ຈັ່ງຊັ້ນ ຢ່າລືມອ້ອນວອນເພື່ອພີ່ນ້ອງຊາວລາວພວກເຮົາທີ່ຍັງພາກັນຫຼົງທາງຊີວິດຢູ່, ຢາກໃຫ້ພວກເພິ່ນໄດ້ຮູ້ຈັກ ແລະ ກໍເຊື່ອວາງໃຈໃນອົງພະເຢຊູຄຣິດເຈົ້າ ຜູ້ຊົງເປັນພະຜູ້ໄຖ່ຂອງມະນຸດສະໂລກເນາະ. ແລະ ກໍອະທິຖານເພື່ອພີ່ນ້ອງທີ່ຖືກຂົ່ມເຫງທຸກບ່ອນຢູ່ໃນໂລກນີ້ ຈົ່ງໄດ້ຮັບການປົກປັກຮັກສາຄຸ້ມຄອງຈາກພະເຈົ້າ ແລະ ກໍຂໍໃຫ້ແຕ່ລະປະເທດຈົ່ງມີອຳນາດການປົກຄອງເນາະ ທີ່ສັດຊື່ນັບຖືທຳມະນູນຊາດຂອງຕົນເອງ ແລະ ນຳພາກັນໂດຍທີ່ວ່ານັບຖືກົດໝາຍບ້ານເມືອງ, ບໍ່ແມ່ນວ່າຈະປົກຄອງກັນຕາມຄວາມຮູ້ສຶກ ຫຼືວ່າຕາມຮີດຄອງທີ່ປະຕິບັດກັນມາເທົ່ານັ້ນ. ຖ້າວ່າເປັນແນວນັ້ນ ສະແດງວ່າບ້ານເມືອງນັ້ນຍັງຈະເປັນປະເທດທີ່ປ່າເຖື່ອນຢູ່, ເພາະວ່າເປັນປະເທດທີ່ບໍ່ມີກົດໝາຍ ຫຼືວ່າມີກົດໝາຍແຕ່ບໍ່ປະຕິບັດຕາມ, ກໍຈະເຮັດໃຫ້ຜູ້ທີ່ມີອຳນາດ ຜູ້ທີ່ມີພະລັງຫັ້ນ ຂົ່ມເຫງຜູ້ທີ່ອ່ອນແອ ຫຼືວ່າຜູ້ທີ່ບໍ່ຢາກສ້າງບັນຫາ, ຜູ້ທີ່ຢາກດຳເນີນຊີວິດດ້ວຍສັນຕິ, ເຂົາຈະຂົ່ມເຫງກັນຢູ່ແບບນັ້ນ. ຟັງຄັກໆໃນທີ່ນີ້, ບຸກຄົນໃດກໍຕາມ, ກຸ່ມໃດກໍຢ່າ ຫຼືປະເທດຊາດບ້ານເມືອງໃດກໍຕາມ, ຖ້າຫາກວ່າຂົ່ມເຫງໄພ່ພົນຂອງພະເຈົ້າ, ພວກເຫຼົ່ານັ້ນຈະຖືກສາບແຊ່ງ. ຖ້າວ່າປະເທດຂົ່ມເຫງ, ປະເທດຈະຖືກສາບແຊ່ງ. ຖ້າວ່າບຸກຄົນຂົ່ມເຫງ, ບຸກຄົນຈະໄດ້ຖືກສາບແຊ່ງ. ເພາະວ່າພະເຈົ້າໄດ້ສັນຍາບອກໄວ້ແລ້ວກ່ຽວກັບເລື່ອງນີ້ ແລະ ພວກເຮົາກໍເປັນຫ່ວງເນາະ, ບໍ່ຢາກໃຫ້ຜູ້ໃດໄດ້ຂົ່ມເຫງໄພ່ພົນຂອງພະອົງ, ເພາະວ່າເຮົາຢາກໃຫ້ແຕ່ລະຄົນຫັ້ນໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ. ໂອເຄ, ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ພວກເຮົາກໍຈະເຂົ້າໄປສູ່ລາຍການທີ່ມີຫຼາຍຄົນກໍຍັງງົງກັນກ່ຽວກັບເລື່ອງນີ້ເນາະ, ໂດຍສະເພາະກໍຍັງແຕກຕື່ນກັນຢູ່, ການຮັບບັບຕິສະມາດ້ວຍໄຟ ໝາຍຄວາມວ່າຢ່າງໃດກັນແທ້? ເຮົາຊິອີງໃສ່ຢູ່ໃນຂໍ້ພະຄຳພີ ແລະ ອີງໃສ່ຢູ່ໃນເນື້ອໃນອັນນັ້ນເນາະ ທີ່ເພິ່ນໄດ້ກ່າວເຖິງ ທີ່ເພິ່ນໄດ້ເວົ້າເຖິງ. ຈັ່ງຊັ້ນ ຢາກໃຫ້ພີ່ນ້ອງຈົດຈຳເບິ່ງເດີ້. ການຮັບບັບຕິສະມາດ້ວຍໄຟໝາຍຄວາມວ່າຢ່າງໃດກັນແທ້? ຢູ່ໃນມັດທາຍບົດທີ 3 ຂໍ້ທີ 11. ໂອເຄ ໃນນີ້ຂ້າພະເຈົ້າຈະອ່ານມັດທາຍບົດທີ 3 ຂໍ້ທີ 7 ຫາ 12 ສູ່ພີ່ນ້ອງຟັງ. ເມື່ອໂຍຮັນເຫັນພວກຟາຣິຊາຍ ແລະ ພວກຊາດູກາຍ, ອັນນີ້ພວກນີ້ເປັນນັກທຳເດ້, ເປັນນັກກົດໝາຍ, ເປັນນັກທຳ, ຮູ້ຈັກພະທຳບັນຍັດ, ພາກັນມາຈຳນວນຫຼວງຫຼາຍເພື່ອຈະຮັບບັບຕິສະມາ. ເພິ່ນຈຶ່ງກ່າວແກ່ພວກເຂົາວ່າ, ສູຊາດງູພິດຮ້າຍເອີຍ, ໃຜໄດ້ບອກພວກສູໃຫ້ປົບໜີຈາກພະພິໂຣດທີ່ຈວນຈະມາເຖິງນັ້ນ? ເຫດສະນັ້ນຈົ່ງປະຕິບັດໃຫ້ໄດ້ຜົນສົມກັບການກັບໃຈໃໝ່. ເວົ້າງ່າຍໆ ຢ່າສຸມາເຮັດເອົາພິທີຊື່ໆເດ້, ເພິ່ນວ່າ ຈົ່ງກັບໃຈໃໝ່ອີ່ຫຼີ. ຖ້າບໍ່ຈັ່ງຊັ້ນ ພວກເຈົ້າຈະໄດ້ຮັບການຕັດສິນລົງໂທດ. ເວົ້າງ່າຍໆ ເພິ່ນບອກແນວນັ້ນເນາະ. ໃນຂໍ້ທີ 9 ເພິ່ນວ່າ ແລະ ຢ່າສຳນຶກໃນໃຈຂອງຕົນເອງວ່າ ພວກເຮົາມີອັບຣາຮຳເປັນພໍ່ເຄົ້າ, ເພາະເຮົາບອກພວກສູວ່າ ພະເຈົ້າຊົງລິດອາດຈະບັນດານໃຫ້ລູກຫຼານເກີດແກ່ອັບຣາຮຳຈາກກ້ອນຫີນເຫຼົ່ານີ້ກໍໄດ້. ບັດນີ້ຂວານວາງໄວ້ທີ່ເຫງົ້າຕົ້ນໄມ້ແລ້ວ. ສະນັ້ນ ໄມ້ທຸກຕົ້ນທີ່ບໍ່ເກີດຜົນດີຈະຖືກປ້ຳ, ຟັງຄັກໆ, ແລ້ວໂຍນຖິ້ມໃສ່ໄຟເສຍ. ເຮົາຊິມາເບິ່ງຢູ່ໃນຂໍ້ທີ 11 ທີ່ເພິ່ນເວົ້າເຖິງ ທ່ານໂຍຮັນບັບຕິສະໂຕ ເພິ່ນບອກວ່າ ຝ່າຍເຮົາ, ເພິ່ນ ເຮົາໃຫ້ພວກສູຮັບບັບຕິສະມາດ້ວຍນ້ຳ, ໝາຍເຖິງການກັບໃຈເສຍໃໝ່ກໍແມ່ນ. ແຕ່ຜູ້ທີ່ຈະມາພາຍຫຼັງເຮົາກໍມີລິດຍິ່ງໃຫຍ່ກວ່າເຮົາອີກ, ຊຶ່ງເຮົາບໍ່ສົມຄວນຈະຫິ້ວເກີບຂອງເພິ່ນໄປ. ທ່ານຜູ້ນັ້ນຈະໃຫ້ພວກສູຮັບບັບຕິສະມາດ້ວຍພະວິນຍານບໍລິສຸດ ແລະ ດ້ວຍໄຟ. ໃນຂໍ້ທີ 12 ມືຂອງຜູ້ນັ້ນຖືດົ້ງຝັດເຂົ້າ, ເພິ່ນຈະເຮັດລານເຂົ້າຂອງຕົນໃຫ້ກ້ຽງດີ ແລະ ຈະຮວບຮວມເຂົ້າເມັດດີຂອງຕົນມາໃສ່ໄວ້ໃນເລົ້າ, ແຕ່ເຂົ້າລີບນັ້ນເພິ່ນຈະເຜົາເສຍດ້ວຍໄຟທີ່ບໍ່ຮູ້ມອດ. ແລະ ໃນຂໍ້ນີ້ກໍມີຫຼາຍຄົນໄດ້ຕີຄວາມໝາຍໄປແຕກຕ່າງກັນເນາະ. ໂອເຄ ກໍເປັນຂອງທຳມະດາທີ່ຄຳພີ່ນ້ອງອ່ານ, ລາງຄົນກໍອ່ານແລ້ວ ແລ້ວກໍຈັບໄປໂລດ, ກໍໄປອະທິບາຍໂລດ ໂດຍບໍ່ໄດ້ພິຈາລະນາເນື້ອໃນໃຫ້ຄົບຖ້ວນຢ່າງຄັກແນ່ວ່າພົວພັນກັນແນວໃດ. ແລະ ມື້ນີ້ພວກເຮົາຈະພາກັນໄຈ້ແຍກເນາະ, ເພາະວ່າກ່ຽວກັບເລື່ອງນີ້ຫຼາຍຄົນກໍແມ່ນສະຫງົນສົນເທກັນ. ຍ້ອນຄືນັ້ນ ເພາະວ່າດຽວນີ້ ໂດຍສະເພາະທາງເອເຊຍເຮົາກຳລັງແຕກຕື່ນກັນ, ພວກທີ່ວ່າກ່າຍແບບຈາກຕ່າງປະເທດ, ຈາກອາເມລິກາ ທີ່ເຊື່ອ ແລ້ວກໍຍັງຫຼົງທາງຢູ່, ຕີຄວາມໝາຍໄປເອົາຕາມໃຈຕົນເອງ, ຈະມາຈາກເກົາຫຼີ, ມາຈາກໝ່ອງອື່ນເນາະ. ຍ້ອນຄືແນວນັ້ນ ຈຶ່ງມີຮອດບາງຄົນຊື່ວ່າ ດຽວນີ້ຄຣິສຕະຈັກໄຟບໍ, ດຽວນີ້ກຳລັງໄຟ, ກຳລັງຮ້ອນແຮງຫຍັງຕ່າງໆ, ເວົ້າເປັນສຳມະປິເລີຍນະ, ບັງຄັບກັນວ່າເຈົ້າຕ້ອງມີໄຟ, ຄັນບໍ່ມີໄຟກໍບໍ່ໄດ້ຫຍັງຕ່າງໆ. ເຮົາລະເວົ້າໄປທົ່ວທີບແລ້ວ, ເອົາໄປເອົາມາລະມາໃຊ້ຄຳວ່າໄຟໃນທີ່ນີ້ນະ ໄປໃຊ້ທົ່ວທີບ. ໂອເຄ ຈັ່ງຊັ້ນ ເຮົາຊິເບິ່ງວ່າເນື້ອໃນໃນຕອນນີ້ ທີ່ເພິ່ນເວົ້າໃນຕອນນີ້ ໃນເວລານີ້ ໃຫ້ກັບຄົນກຸ່ມນີ້ຫັ້ນນະ ແມ່ນເພິ່ນໝາຍຄວາມວ່າແນວໃດເນາະ, ເພື່ອວ່າພີ່ນ້ອງຊິບໍ່ໄດ້ຈັບເອົາຂໍ້ພະຄຳພີ ແລ້ວກໍໄປຕີຄວາມໝາຍເວົ້າໄປທົ່ວທີບທົ່ວແດນ. ໂອເຄ ຢູ່ໃນທີ່ນີ້ ພວກທຳອິດນະເຂົ້າໃຈວ່າ ທີ່ເພິ່ນເວົ້າກ່ຽວກັບເລື່ອງໄຟໃນທີ່ນີ້ ກໍຄືແມ່ນເວລາທີ່ເຮົາໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດ ແມ່ນໄຟຂອງອົງພະຜູ້ເປັນເຈົ້າທີ່ເພິ່ນເວົ້າເຖິງນີ້ ແກແມ່ນມາຢູ່ກັບເຮົາ. ໂອເຄ ອັນນີ້ກໍຄື ຫາກແຕ່ວ່າໃນຕອນນີ້ເພິ່ນບໍ່ໄດ້ເວົ້າເຖິງກ່ຽວກັບເລື່ອງນັ້ນ ໃນຕອນນີ້ ໃນຕອນພະຄຳຕອນນີ້ເນາະ, ແຕ່ກ່ຽວກັບເລື່ອງທີ່ເຮົາເວົ້າວ່າ ໂອ້ ພະວິນຍານບໍລິສຸດຊົງສະເດັດມາ, ຍົກຕົວຢ່າງຄືຢູ່ໃນກິດຈະການເນາະ ບົດທີ 2 ທີ່ເພິ່ນເວົ້າກ່ຽວກັບວ່າພະວິນຍານບໍລິສຸດຊົງສະເດັດມາ ແລ້ວກະເຫັນລີ້ນເປັນເໝືອນໄຟ. ເພິ່ນບໍ່ໄດ້ເວົ້າວ່າໄຟລົງມາເດ້, ເພິ່ນເວົ້າວ່າລີ້ນເປັນເໝືອນໄຟ ແຕກກະຈາຍໄປໃຫ້ກັບທຸກໆຄົນຫຍັງຕ່າງໆ. ໃນເວລາດຽວກັນຫັ້ນ ເຂົາເຈົ້າບໍ່ເປັນພຽງແຕ່ວ່າໄດ້ຮັບບັບຕິສະມາໂດຍພະວິນຍານບໍລິສຸດ, ແຕ່ແມ່ນພວກເພິ່ນຍັງ ຟັງຄັກໆໃນທີ່ນີ້ ຍັງເຕັມໄປດ້ວຍພະວິນຍານບໍລິສຸດອີກດ້ວຍເນາະ. ໃຫ້ເຂົ້າໃຈວ່າການຮັບບັບຕິສະມາດ້ວຍພະວິນຍານບໍລິສຸດ ກັບການເຕັມໄປດ້ວຍພະວິນຍານບໍລິສຸດນັ້ນຕ່າງກັນ. ແຕ່ໃນເວລາດຽວກັນນັ້ນ ທີ່ພວກເພິ່ນໄດ້ຮັບໃນເບື້ອງຕົ້ນນັ້ນຫັ້ນ ແມ່ນເຫດການສອງແນວນີ້ເກີດພ້ອມກັນເນາະ, ກໍຄືພວກເພິ່ນໄດ້ຮັບບັບຕິສະມາເຂົ້າຢູ່ໃນຄົວເຮືອນຂອງພະເຈົ້າດ້ວຍພະວິນຍານບໍລິສຸດ ແລະ ໃນໂອກາດດຽວກັນຫັ້ນ ພວກເພິ່ນກໍໄດ້ຮັບລິດອຳນາດ ຍ້ອນວ່າພວກເພິ່ນເຕັມໄປດ້ວຍພະວິນຍານບໍລິສຸດ. ໂອເຄ ແລະ ຈຶ່ງມີຄວາມສາມາດ ມີຄວາມກ້າຫານ ແລະ ກໍເຮັດຕາມນ້ຳພະໄທພະເຈົ້າ. ເວລາພວກເພິ່ນເທດສະໜາ ແລະ ປ່າວປະກາດ ຈຶ່ງເກີດຜົນໃນເວລານັ້ນເນາະ, ມີຄວາມກ້າຫານພິເສດ. ແລະ ພວກທີສອງນີ້ ກໍໄດ້ພາກັນເຂົ້າໃຈໄປຄ້າຍໆກັນກັບແບບຜູ້ທຳອິດ, ແຕ່ພວກເພິ່ນເຂົ້າໃຈວ່າ ໂອ້ ກໍໃນເມື່ອພວກເຮົາຮັບບັບຕິສະມາດ້ວຍພະວິນຍານບໍລິສຸດນີ້ ກໍມີໄຟຂອງອົງພະຜູ້ເປັນເຈົ້າມາຊຳລະສະສາງເຮົາໃຫ້ບໍລິສຸດ. ຟັງຄັກໆໃນທີ່ນີ້ ແມ່ນແທ້ກ່ຽວກັບເລື່ອງການທີ່ພວກເຮົາໄດ້ຮັບການບໍລິສຸດ ແມ່ນເພິ່ນສົມທຽບກ່ຽວກັບເລື່ອງການທີ່ເຮົາໄດ້ຮັບການຫຼໍ່ຫຼອມ ເຊັ່ນວ່າ ຄືຄຳກໍຖືກຫຼໍ່ຫຼອມດ້ວຍໄຟ. ອັນນີ້ແມ່ນໄຟແຫ່ງພະວິນຍານບໍລິສຸດ, ໄຟຂອງພະເຈົ້າຫຼໍ່ຫຼອມເຮົາ ເພື່ອເຮົາຈະໄດ້ເປັນຄົນບໍລິສຸດ. ເພິ່ນກໍເວົ້າຖືກອັນນັ້ນ, ແຕ່ວ່າຢູ່ໃນພະທຳຕອນນີ້ ເພິ່ນບໍ່ໄດ້ເວົ້າກ່ຽວກັບເລື່ອງນັ້ນເດ້ເນາະ. ໂອເຄ ບໍ່ໄດ້ໝາຍຄວາມວ່າຜູ້ນັ້ນ ໂອ້ ເວົ້າຜິດຢ່າງໃຫຍ່ ບໍ່ແມ່ນ, ແຕ່ເນື້ອໃນໃນຕອນນີ້ຫັ້ນ ເພິ່ນບໍ່ໄດ້ໝາຍຄວາມວ່າຢ່າງນັ້ນ. ຈັ່ງຊັ້ນ ບາດນີ້ເຮົາຊິມາເບິ່ງພວກທີສາມ ທີ່ພວກເພິ່ນອ່ານ ແລ້ວກະຕີຄວາມໝາຍ. ເພິ່ນບອກວ່າໄຟໃນທີ່ນີ້ ທີ່ເພິ່ນເວົ້າວ່າຮັບບັບຕິສະມາດ້ວຍພະວິນຍານບໍລິສຸດ ແລະກະຮັບບັບຕິສະມາດ້ວຍໄຟໃນທີ່ນີ້ ແມ່ນສອງຢ່າງ ເພິ່ນວ່າ. ນັ້ນກໍຄືຮັບບັບຕິສະມາດ້ວຍພະວິນຍານບໍລິສຸດ, ນັ້ນກໍຄືແມ່ນອັນນ່າ ເບິ່ງເດີ ເຮົາຊິເບິ່ງໃນນີ້ ແມ່ນຮັບເອົາຜູ້ທີ່ເຊື່ອໃນອົງພະເຢຊູຄຣິດເຂົ້າສູ່ຄົວເຮືອນຂອງພະເຈົ້າ. ໄດ້ເດີ. ເຮົາຊິມາເບິ່ງຢູ່ໃນຂໍ້ພະຄຳພີນີ້ອີກເທື່ອໜຶ່ງ, ໃນຂໍ້ພະຄຳພີນີ້ອີກເທື່ອໜຶ່ງທີ່ເພິ່ນເວົ້າເຖິງ. ໂອເຄ ຢູ່ໃນມາທາຍບົດທີ 3 ຂໍ້ທີ 11 ທ່ານໂຍຮັນບັບຕິສໂຕໄດ້ກ່າວຕໍ່ພວກຟາຣິຊາຍ ແລະ ພວກຊາດູກາຍທີ່ມາຫາເພິ່ນ ເພື່ອໃຫ້ເພິ່ນນຳພາຮັບບັບຕິສະມາ. ເພິ່ນວ່າແນວນີ້ ຝ່າຍເຮົາໃຫ້ພວກສູຮັບບັບຕິສະມາດ້ວຍນ້ຳ ໝາຍເຖິງການຖິ້ມໃຈເກົ່າເອົາໃຈໃໝ່ກໍແມ່ນ ເພິ່ນວ່າ. ແຕ່ຜູ້ທີ່ຈະມາພາຍຫຼັງເຮົາຫັ້ນກໍມີລິດອຳນາດຍິ່ງໃຫຍ່ກວ່າເຮົາ ເຊິ່ງເຮົາບໍ່ສາມາດ ບໍ່ສົມຄວນທີ່ຈະແມ່ນຕັ້ງແຕ່ຫິ້ວເກີບເພິ່ນເນາະ. ໂອເຄ ແລະກະທ່ານຜູ້ນັ້ນຈະໃຫ້ພວກສູຮັບບັບຕິສະມາດ້ວຍພະວິນຍານບໍລິສຸດ ແລະ ດ້ວຍໄຟ ສອງຢ່າງທີ່ເພິ່ນເວົ້າເຖິງໃນທີ່ນີ້. ຈັ່ງຊັ້ນ ໃນເມື່ອພວກເຮົາອັນນ່າ ພິນິດພິຈາລະນາເບິ່ງແລ້ວ ພີ່ນ້ອງ ເຮົາຈະເຫັນວ່າໃນທີ່ນີ້ ເຮົາຈະເຫັນວ່າ ໂອ້ ແມ່ນເພິ່ນເວົ້າເຖິງການຮັບບັບຕິສະມາມີຮອດສາມຊະນິດເດ້ນີ້. ເອົາ ເຮົາມາເບິ່ງ. ໂອເຄ ຊະນິດທຳອິດກໍຄືການຮັບບັບຕິສະມາດ້ວຍນ້ຳ ອັນໝາຍເຖິງການຖິ້ມໃຈເກົ່າເອົາໃຈໃໝ່ ແລະ ຫຼັງຈາກທີ່ອົງພະເຢຊູຄຣິດເນາະ ໄດ້ສະເດັດຂຶ້ນຟ້າສະຫວັນ ແລະ ກ່ອນນັ້ນພະອົງໄດ້ສັ່ງສາວົກຂອງພະອົງແມ່ນບໍ່? ໂອເຄ ໃຫ້ນຳພາເຂົາຮັບບັບຕິສະມາເນາະ ເພິ່ນວ່າ ໃນພະນາມຂອງພະບິດາ, ພະບຸດ ແລະ ພະວິນຍານບໍລິສຸດ ແລະ ການຮັບບັບຕິສະມາໃນນ້ຳ ແມ່ນເປັນເຄື່ອງໝາຍອັນໜຶ່ງ ສຳລັບຜູ້ທີ່ເຊື່ອໃນອົງພະຜູ້ເປັນເຈົ້າຢ່າງແທ້ຈິງ. ໂອເຄ ຟັງຄັກໆໃນທີ່ນີ້ ໃຜກໍຕາມທີ່ເຊື່ອໃນອົງພະຜູ້ເປັນເຈົ້າ ທີ່ວາງໃຈເຊື່ອ ຍອມຮັບຮູ້ວ່າພະເຢຊູຄຣິດຊົງແມ່ນອົງພະຜູ້ໄຖ່ ແລະ ແມ່ນພະເຈົ້າສະເດັດມາໂຜດແລ້ວ ແຕ່ນີ້ຕໍ່ໄປຈະໄດ້ຕິດຕາມພະອົງ. ຜູ້ທີ່ຕັດສິນໃຈໃນນັ້ນຢ່າງແທ້ຈິງແມ່ນໄດ້ບັງເກີດໃໝ່ ແລະ ເພື່ອເປັນສັນຍະລັກ ເພື່ອເປັນສັນຍະລັກວ່າຕົນເອງໄດ້ບັງເກີດໃໝ່ແທ້ ຈຶ່ງຍອມຮັບບັບຕິສະມາໃນນ້ຳ ປະກາດໃຫ້ຜູ້ອື່ນໄດ້ຮູ້ຈັກວ່າຂ້ອຍເອົາແທ້. ກໍຄືໃນນັ້ນ ໃນສະໄໝເລີ່ມຕົ້ນຫັ້ນນະ ໃຜກໍຕາມທີ່ເຊື່ອແລ້ວ ແລະ ເພິ່ນຮັບບັບຕິສະມາໂລດໃດ໋ ເພິ່ນບໍ່ໄດ້ລໍຖ້າວ່າຮຽນເທົ່ານັ້ນ ອາທິດ ສາມອາທິດບໍ່ ສີ່ອາທິດ ບໍ່ແມ່ນ. ບໍ່ຕ່າງຫຍັງກັບວ່າຈົດຊື່ເຂົ້າທະຫານແລ້ວ ໂອເຄ ໃສ່ຊຸດທະຫານເຈົ້າ ຫຼືວ່າ ໂອເຄ ເຈົ້າແຕ່ງງານແລ້ວ ແຕ່ງງານແລ້ວ ເອົາແຫວນແຕ່ງງານໃສ່ໃຫ້ ວ່າຈັ່ງຊັ້ນຊະ. ເອົາແຫວນແຕ່ງງານໃສ່ໃຫ້ ເຈົ້າຕ້ອງຍອມໃສ່ເຄື່ອງແບບ ແລ້ວກະຍອມໃສ່ແຫວນແຕ່ງງານ ເພື່ອຢັ້ງຢືນວ່າເຈົ້າແຕ່ງງານ. ຜູ້ລາງຄົນບອກວ່າ ຂ້ອຍແຕ່ງງານແລ້ວ ແຕ່ບໍ່ຢາກໃສ່ແຫວນແຕ່ງງານ. ອັນນັ້ນສະແດງວ່າຢາກແມ່ນເປືອກນອກຊື່ໆ ເຈົ້າຍັງຢາກມີແນວເຊື່ອງບັງ. ຄືກັນກັບພວກທີ່ວ່າຕັດສິນໃຈເຊື່ອໃນອົງພະຜູ້ເປັນເຈົ້າແລ້ວ ແຕ່ບອກວ່າ ໂອ້ ຂ້ອຍບໍ່ຢາກຮັບບັບຕິສະມາດອກ ເພາະວ່າການຮັບບັບຕິສະມານີ້ກໍບໍ່ໄດ້ພາຂ້ອຍຂຶ້ນສະຫວັນດອກ. ສະແດງວ່າເຈົ້າຫຼີກ ເຈົ້າບໍ່ຢາກໃຫ້ຜູ້ອື່ນໄດ້ຮູ້ຈັກວ່າເຈົ້າເປັນຄຣິສຕຽນແລ້ວ ເຈົ້າຍັງບໍ່ທັນໄດ້ບັງເກີດໃໝ່ແທ້. ຄັນແມ່ນບັງເກີດໃໝ່ແທ້ ເຈົ້າຢາກຟັງຄວາມພະອົງ ນັ້ນກໍຄືຢາກຮັບບັບຕິສະມາ. ຈັ່ງຊັ້ນ ການຮັບບັບຕິສະມາໃນນ້ຳນັ້ນ ບໍ່ໄດ້ມີສ່ວນອັນໃດກ່ຽວກັບເລື່ອງທີ່ວ່າພາເຮົາໄປສະຫວັນໄດ້ ເພາະຂ້າພະເຈົ້າໄດ້ເຫັນຫຼາຍໆຄົນຮັບບັບຕິສະມາໃນນ້ຳ ໄປໝ່ອງນີ້ກໍຮັບ ໄປໝ່ອງນັ້ນກໍຮັບ ຫຍັງຕ່າງໆ ແລ້ວຜົນສຸດທ້າຍກໍກັບຄືນໄປທາງເກົ່າ ບໍ່ໄດ້ມີຄວາມເຊື່ອຊ້ຳ. ຫຼາຍຄົນກໍເປັນແນວນັ້ນ. ແຕ່ສຳຄັນທີ່ສຸດກໍຄືຜູ້ທີ່ເຊື່ອແທ້ແມ່ນປາດຖະໜາຢາກຮັບບັບຕິສະມາ ເພື່ອຢາກໃຫ້ຜູ້ອື່ນໄດ້ຮູ້ຈັກວ່າ ຂ້ອຍເປັນຜູ້ທີ່ບັງເກີດໃໝ່ແທ້ໃນອົງພະຜູ້ເປັນເຈົ້າ. ຈັ່ງຊັ້ນ ການຮັບບັບຕິສະມາໃນນ້ຳນັ້ນແມ່ນເປັນສັນຍະລັກອັນນັ້ນເນາະ ເປັນການສະແດງບອກຜູ້ອື່ນວ່າ ຊິ ຂ້ອຍຖິ້ມໃຈເກົ່າເອົາໃຈໃໝ່ແທ້ໆເດ້ ຂ້ອຍບັງເກີດໃໝ່ແທ້ໆໃນອົງພະຜູ້ເປັນເຈົ້າ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ ແລະ ອັນທີສອງ ອັນທີສອງທີ່ເພິ່ນໄດ້ເວົ້າເຖິງ ນັ້ນກໍຄືການຮັບບັບຕິສະມາດ້ວຍພະວິນຍານບໍລິສຸດ. ນັ້ນກໍຄື ພະເຈົ້າຮັບເອົາເຮົາ ຍ້າຍເຮົາເຂົ້າສູ່ໃນຄົວເຮືອນຂອງພະເຈົ້າໄດ໋ ຮັບບັບຕິສະມາໂດຍພະວິນຍານບໍລິສຸດນະ. ຍົກຕົວຢ່າງວ່າງ່າຍໆ ມີພີ່ນ້ອງທີ່ໄປເລົ່າຂ່າວປະເສີດສູ່ກັນຟັງ ສູ່ເຂົາເຈົ້າຟັງ ເຂົາເຈົ້າໂລດຕັດສິນໃຈ ໂອ້ ແມ່ນແລ້ວນີ້ ຂ້ອຍເຊື່ອແລ້ວ ບັດແຕ່ນີ້ຕໍ່ໄປຂ້ອຍຊິໄດ້ຖິ້ມແນວເກົ່າ ປະທາງເກົ່າແລ້ວ ຂ້ອຍຈະກັບໃຈເສຍໃໝ່ ມາເຊື່ອໃນອົງພະຜູ້ເປັນເຈົ້າ ຂ້ອຍຈະຕາມພະເຢຊູຄຣິດ ຈະກາບໄຫວ້ນະມັດສະການພະອົງ ພະອົງເປັນພະເຈົ້າຂອງຂ້ອຍ. ໃນເວລາດຽວກັນທີ່ເພິ່ນໄດ້ວາງໃຈເຊື່ອຫັ້ນ ພະເຈົ້າໄດ້ຊົງບັບຕິສະມາເພິ່ນດ້ວຍພະວິນຍານຂອງພະອົງ ແລະ ພະເຈົ້າຊົງສະຖິດຢູ່ນຳຜູ້ນັ້ນ ຮັບເອົາຜູ້ນັ້ນເປັນລູກຂອງພະເຈົ້າ ຮັບເອົາຜູ້ນັ້ນເຂົ້າຢູ່ໃນຄົວເຮືອນຂອງພະເຈົ້າຫັ້ນ ຮັບບັບຕິສະມາດ້ວຍພະວິນຍານບໍລິສຸດ. ບັດນີ້ສຳລັບຜູ້ທີ່ບໍ່ເຊື່ອ ບາດນີ້ ສຳລັບຜູ້ທີ່ບໍ່ເຊື່ອ ຜູ້ນັ້ນກໍໄດ້ຮັບບັບຕິສະມາຄືກັນ ແຕ່ວ່າບັບຕິສະມາແມ່ນບັບຕິສະມາດ້ວຍໄຟ ໝາຍເຖິງການທີ່ຜູ້ນັ້ນບໍ່ຍອມຮັບເຊື່ອວາງໃຈໃນອົງພະເຢຊູຄຣິດ ແລ້ວຈະໄດ້ເຂົ້າສູ່ການພິພາກສາ. ສະແດງວ່າບາດນີ້ ຮັບບັບຕິສະມາດ້ວຍໄຟນັ້ນກໍຄືສຳລັບຜູ້ທີ່ບໍ່ເຊື່ອ ແມ່ນເວົ້າກ່ຽວກັບເລື່ອງການຕັດສິນລົງໂທດເດ້ພີ່ນ້ອງ. ອັນນີ້ບໍ່ແມ່ນແນວເວົ້າຫຼິ້ນເດ້. ຜູ້ລາງຄົນບອກວ່າ ຜູ້ລາງຄົນໃຊ້ໂຕນີ້ຜິດ ໃຊ້ຄິດວ່າການຮັບບັບຕິສະມາດ້ວຍໄຟນີ້ ແມ່ນໄດ້ຮັບການເຈີມໃໝ່ ແມ່ນເຈົ້າຊິມີພະລັງ ມີລິດເດດ ມີອຳນາດ. ລາງຄົນກໍຈົນໄປບອກຜູ້ອື່ນ ເຈົ້າຢາກຮັບບັບຕິສະມາດ້ວຍໄຟບໍ່? ຂ້ອຍຊິວາງມືໃຫ້ ເພື່ອເຈົ້າຈະມີໄຟແຫ່ງພະວິນຍານ. ເວົ້າໄປທົ່ວທີບທົ່ວແດນ. ໃຜກໍຕາມ ຖ້າວ່າຊວນພີ່ນ້ອງວ່າຢາກຮັບບັບຕິສະມາດ້ວຍໄຟວ່າຊັ້ນ ຮີບປົບໜີ ເພາະວ່າການຮັບບັບຕິສະມາດ້ວຍໄຟນະ ແມ່ນການຮັບບັບຕິສະມາເຂົ້າສູ່ການຕັດສິນລົງໂທດ. ເຮົາຊິມາສັງເກດເບິ່ງຢູ່ໃນຂໍ້ພະຄຳພີພີ່ນ້ອງ. ໂອເຄ ເຮົາຊິເລີ່ມເບິ່ງພຸ້ນແຫຼະ ແຕ່ເລີ່ມຂໍ້ທີ 7 ເປັນຕົ້ນມາຈົນຮອດຂໍ້ທີ 12 ແລະ ມາຮອດຂໍ້ທີ 10 ເພິ່ນກໍເວົ້າກ່ຽວກັບເລື່ອງໄຟ. ຟັງ ຂ້າພະເຈົ້າຊິອ່ານໃຫ້ຟັງ. ບັດນີ້ຂວານວາງໄວ້ທີ່ເຫງົ້າໄມ້ແລ້ວ, ສະນັ້ນໄມ້ທຸກຕົ້ນທີ່ບໍ່ເກີດຜົນ ຈະຖືກປ້ຳ ແລະ ໂຍນຖິ້ມໃສ່ໄຟເສຍ ເພິ່ນວ່າ. ບໍ່ເກີດຜົນໃນທີ່ນີ້ ໝາຍຄວາມວ່າບໍ່ເຊື່ອ, ເວົ້າແນວໃດກໍບໍ່ເຊື່ອ ບໍ່ຫົວຊາ. ຜູ້ນັ້ນກໍຊິໄດ້ຮັບບັບຕິສະມາ ແຕ່ບໍ່ແມ່ນດ້ວຍພະວິນຍານບໍລິສຸດ ແຕ່ແມ່ນດ້ວຍໄຟເນາະ. ໂອເຄ ຝ່າຍເຮົາ ເພິ່ນວ່າ ເຮົາໃຫ້ພວກສູຮັບບັບຕິສະມາດ້ວຍນ້ຳ ໝາຍເຖິງການຖິ້ມໃຈເກົ່າເອົາໃຈໃໝ່ກໍແມ່ນ, ແຕ່ຜູ້ທີ່ຈະມາພາຍຫຼັງເຮົາມີລິດອຳນາດຍິ່ງໃຫຍ່ກວ່າເຮົາ, ເຊິ່ງເຮົາບໍ່ສາມາດສົມຄວນທີ່ຈະຫິ້ວເກີບຂອງເພິ່ນໄປ. ທ່ານຜູ້ນັ້ນຈະໃຫ້ພວກສູຮັບບັບຕິສະມາດ້ວຍພະວິນຍານບໍລິສຸດ ແລະ ດ້ວຍໄຟ. ຟັງຄັກໃນຂໍ້ທີ 12 ອີກ ບາດເພິ່ນເວົ້າເຖິງໄຟອີກ. ມືຂອງຜູ້ນັ້ນຖືດົ້ງຝັດເຂົ້າ, ເພິ່ນຈະເຮັດລານເຂົ້າຂອງຕົນໃຫ້ກ້ຽງດີ ແລະ ຈະຮວບຮວມເຂົ້າເມັດດີຂອງຕົນມາໃສ່ໄວ້ໃນເລົ້າ, ແຕ່ເຂົ້າລີບນັ້ນເພິ່ນຈະເຜົາເສຍດ້ວຍໄຟທີ່ບໍ່ຮູ້ມອດ. ເພິ່ນມາຢ້ຳອີກກ່ຽວກັບໄຟໃນທີ່ນີ້. ສະແດງວ່າຄັນແມ່ນເຮົາອ່ານເບິ່ງເບິດຢູ່ໃນເນື້ອໃນທີ່ເພິ່ນກ່າວເຖິງໃນເວລານີ້ ແມ່ນເພິ່ນເວົ້າກ່ຽວກັບເລື່ອງຜູ້ທີ່ເຊື່ອ ແມ່ນພະເຈົ້າຈະໄດ້ຮັບເອົາເຂົ້າສູ່ຄົວເຮືອນຂອງພະອົງ. ສຳລັບຜູ້ທີ່ບໍ່ເຊື່ອ ຈະໄດ້ຮັບການຕັດສິນລົງໂທດໄດ໋. ເປັນຈັ່ງຊັ້ນໄດ໋ ພີ່ນ້ອງທີ່ຮັກຂອງພະເຈົ້າ. ອັນນີ້ເຫັນວ່າແຈ້ງ ແລະ ກະຄັກ. ຈື່ໄວ້ອີກໃນຕອນໜຶ່ງ ເມື່ອພະເຢຊູຄຣິດໄດ້ເວົ້າກັບສາວົກຂອງພະອົງເນາະ ຢູ່ທີ່ພະຄຳພີກິດຈະການບົດທີ 1 ຂໍ້ທີ 5 ສັງເກດເບິ່ງເດີພີ່ນ້ອງ ສັງເກດເບິ່ງ. ດ້ວຍວ່າໂຍຮັນໃຫ້ຮັບບັບຕິສະມາດ້ວຍນ້ຳກໍແມ່ນ ພະອົງວ່າ, ແຕ່ຕໍ່ໄປນີ້ອີກບໍ່ເຫິງ ທ່ານທັງຫຼາຍຈະໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດ ຢູ່ໃນກິດຈະການບົດທີ 1 ຂໍ້ທີ 5. ໃນທີ່ນີ້ພີ່ນ້ອງສັງເກດບໍ່? ພະເຢຊູຄຣິດເວົ້າກັບສາວົກຂອງພະອົງ, ເວົ້າກັບຜູ້ທີ່ເຊື່ອວາງໃຈໃນພະອົງ, ຜູ້ທີ່ໄດ້ຕິດຕາມພະອົງ. ພະອົງບໍ່ໄດ້ເວົ້າເຖິງກ່ຽວກັບເລື່ອງການຮັບບັບຕິສະມາດ້ວຍໄຟເລີຍ. ພະອົງເວົ້າກ່ຽວກັບເລື່ອງການຮັບບັບຕິສະມາດ້ວຍນ້ຳ. ເຊິ່ງອະທິບາຍບອກວ່າ ອັນນັ້ນແມ່ນການຮັບບັບຕິສະມາຂອງໂຍຮັນບັບຕິສໂຕ ທີ່ວ່າພາພວກເຈົ້າເຮັດ. ແຕ່ວ່າອີກບໍ່ນານເດີ ພວກເຈົ້າຈະໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດ. ພະອົງບໍ່ໄດ້ເວົ້າວ່າພະວິນຍານບໍລິສຸດ ແລະກະດ້ວຍໄຟ, ໝາຍຄວາມວ່າພວກເຈົ້າທີ່ເຊື່ອນີ້ຊິບໍ່ໄດ້ຮັບບັບຕິສະມາດ້ວຍໄຟ, ແຕ່ແມ່ນຈະໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດ, ນັ້ນກໍຄືຈະໄດ້ຖືກຮັບເຂົ້າຢູ່ໃນຄົວເຮືອນຂອງພະເຈົ້າຢ່າງເປັນທາງການເລີຍ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນັ້ນແມ່ນການຮັບບັບຕິສະມາດ້ວຍພະວິນຍານບໍລິສຸດ. ບັດນີ້ເນາະ ໃນຕໍ່ມາເພິ່ນຈະເວົ້າກ່ຽວກັບເລື່ອງທີ່ວ່າເຕັມໄປດ້ວຍພະວິນຍານບໍລິສຸດ. ເຂົາແມ່ນເຕັມໄປດ້ວຍພະວິນຍານບໍລິສຸດໃນເວລານັ້ນແຫຼະ ແມ່ນເຮົາຈະເຕັມໄປດ້ວຍໄຟແຫ່ງລິດທານຸພາບ ແຫ່ງຄວາມກ້າຫານຂອງອົງພະຜູ້ເປັນເຈົ້າ. ແຕ່ວ່າໃນທີ່ນີ້ທີ່ເພິ່ນເວົ້າເຖິງນີ້ ແມ່ນເພິ່ນບໍ່ໄດ້ເວົ້າກ່ຽວກັບເລື່ອງທີ່ວ່າ filled with the Holy Spirit ບໍ່ ເພິ່ນບໍ່ໄດ້ເວົ້າກ່ຽວກັບວ່າເຕັມໄປດ້ວຍພະວິນຍານບໍລິສຸດ ເພິ່ນບໍ່ໄດ້ເວົ້າແນວນັ້ນ ແຕ່ເພິ່ນເວົ້າກ່ຽວກັບເລື່ອງຮັບບັບຕິສະມາ ນັ້ນກໍຄືຮັບເອົາຜູ້ທີ່ເຊື່ອເຂົ້າສູ່ຄົວເຮືອນພະເຈົ້າ. ໃນເມື່ອຮັບເອົາແລ້ວ ລາງຄົນໃນເວລາດຽວກັນເນາະ ກໍເຕັມໄປດ້ວຍພະວິນຍານບໍລິສຸດເນາະ. ບາງຄົນກໍແມ່ນເປັນເທື່ອລະກ້າວ ເຕັມໄປ ມອບສິດອຳນາດໃນຊີວິດນີ້ໃຫ້ກັບພະອົງຊົງຄຸ້ມຄອງ ຊົງນຳພາໃນລັກສະນະແບບນັ້ນ. ພີ່ນ້ອງຢ່າສູ່ໄປສັບສົນນຳກ່ຽວກັບເລື່ອງລະຫວ່າງສອງຢ່າງຫັ້ນເນາະ. ແຕ່ວ່າໃນພະຄຳພີຕອນນີ້ນີ້ ເພິ່ນເວົ້າເຖິງຄັກແທ້ໆເດີ. ໂອເຄ ແລະ ຮັບບັບຕິສະມາໂດຍນ້ຳ ມັນເປັນເຄື່ອງໝາຍກ່ຽວກັບເລື່ອງການທີ່ເຮົາ ບາດນີ້ຫຼັງຈາກທີ່ບັບຕິສະມາໂຍຮັນແລ້ວເດ້ ແລ້ວພະອົງໄດ້ໃຊ້ການຮັບບັບຕິສະມາໃນນ້ຳນີ້ ແມ່ນເປັນເຄື່ອງໝາຍຊີ້ບອກວ່າເຮົານີ້ວາງໃຈເຊື່ອໃນອົງພະເຢຊູຄຣິດແທ້. ການຮັບບັບຕິສະມາຂອງຄຣິສຕຽນທີ່ແທ້ຈິງນັ້ນກໍຄື ແມ່ນຮັບບັບຕິສະມາດ້ວຍພະວິນຍານບໍລິສຸດ, ແມ່ນພະເຈົ້າຍ້າຍເຮົາອອກຈາກການທີ່ບໍ່ເຊື່ອ, ອອກຈາກຄອບຄົວທີ່ວ່າຍັງຫຼົງເສຍຫາຍນະ ເຂົ້າມາສູ່ຄອບຄົວຂອງພະເຈົ້າ. ສຳລັບຜູ້ທີ່ບໍ່ເຊື່ອບາດນີ້ ຜູ້ນັ້ນຈະໄດ້ຮັບບັບຕິສະມາດ້ວຍໄຟ. ນັ້ນກໍຄືນຳໄປສູ່ການຕັດສິນ. ສັງເກດບໍ່ ຢູ່ໃນພະຄຳພີໂຍຮັນບົດທີ 3 ຂໍ້ທີ 36 ຜູ້ທີ່ເຊື່ອພະບຸດກໍມີຊີວິດຕະຫຼອດໄປເປັນນິດ ເພິ່ນວ່າ. ແຕ່ສຳລັບຜູ້ທີ່ບໍ່ຟັງຄວາມພະບຸດຈະບໍ່ເຫັນຊີວິດ, ແຕ່ພະພິໂຣດຂອງພະເຈົ້າປົກຄຸມຢູ່ເທິງຜູ້ນັ້ນ. ນີ້ເດ້ ເພິ່ນເວົ້າຄັກເດ້ໃນທີ່ນີ້. ເວົ້າງ່າຍໆ ຜູ້ທີ່ເຊື່ອໃນພະບຸດກໍມີຊີວິດຕະຫຼອດໄປເປັນນິດ ເພິ່ນວ່າ ຄືໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດ ແລະ ຊົງນຳເຂົ້າສູ່ພະກາຍຂອງພະຄຣິດ ຫຼືວ່າຄົວເຮືອນຂອງພະເຈົ້າ. ແຕ່ສຳລັບຜູ້ທີ່ບໍ່ຟັງຄວາມພະບຸດຈະບໍ່ເຫັນຊີວິດ, ແຕ່ພະພິໂຣດຂອງພະເຈົ້າປົກຄຸມຢູ່ເທິງຜູ້ນັ້ນ. ອັນໝາຍຄວາມວ່າ ຕ້ອງໄດ້ຮັບບັບຕິສະມາດ້ວຍໄຟ ຊຶ່ງຈະນຳໄປສູ່ບຶງໄຟນະລົກໃນບັ້ນສຸດທ້າຍ. ອັນນີ້ແມ່ນແຈ້ງກ່ຽວກັບຢູ່ໃນພະທຳຕອນນີ້. ຂ້າພະເຈົ້າຈຶ່ງຢາກໜູນໃຈພີ່ນ້ອງພວກເຮົາວ່າຈົ່ງເຂົ້າໃຈຢ່າງລະອຽດ ແລະ ກໍຄັກແນ່ ໃຫ້ອ່ານພົວພັນເຖິງເນື້ອໃນ. ບໍ່ແມ່ນວ່າພີ່ນ້ອງຈະໄປຈັບເອົາຂໍ້ນີ້ ແລ້ວກໍໄປເວົ້າຕາມຄວາມມັກຂອງຕົວເອງ ຕາມປາກົດການທີ່ໄດ້ເຫັນນະ. ໃນທີ່ນີ້ ຂໍໃຫ້ພີ່ນ້ອງໄດ້ມີໂອກາດໄດ້ຟັງ ແລະ ກະທວນຄືນເລັກນ້ອຍ. ນັ້ນກໍຄືໃນຂະນະດຽວກັນ ຖ້າທ່ານຫາກໄດ້ບັງເກີດໃໝ່ແລ້ວ ແລະ ທ່ານໄດ້ເປັນລູກຂອງພະເຈົ້າໂດຍທາງຄວາມເຊື່ອໃນອົງພະເຢຊູຄຣິດ ແລະ ພະວິນຍານບໍລິສຸດໄດ້ບັບຕິສະມາທ່ານແລ້ວເຂົ້າສູ່ພະກາຍຂອງພະອົງ ແລະ ພະອົງກໍສະຖິດຢູ່ໃນທ່ານ. ພະວິນຍານບໍລິສຸດກໍເປັນກາປະທັບໝາຍເອົາທ່ານໄວ້ຢູ່ໃນຄົວເຮືອນຂອງພະເຈົ້າວ່າເປັນລູກຂອງພະເຈົ້າ. ສຳລັບຜູ້ທີ່ບໍ່ເຊື່ອນັ້ນ ແມ່ນຈະໄດ້ຮັບບັບຕິສະມາດ້ວຍໄຟ ຊຶ່ງນຳໄປສູ່ການລົງໂທດອັນເປັນນິດ ແລະ ຈະຕົກໄປສູ່ບຶງໄຟນະລົກໃນບັ້ນສຸດທ້າຍ ແລະ ໄດ້ຮັບການທົນທຸກທໍລະມານຢ່າງເປັນນິດ. ສຳລັບຜູ້ທີ່ຖ່ອມໃຈເຊື່ອພະເຢຊູຄຣິດ ກໍໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດສູ່ນິລັນການຢູ່ໃນຄົວເຮືອນຂອງພະເຈົ້າ. ແຕ່ວ່າພວກທີ່ໃຈແຂງກະດ້າງ ບໍ່ຍອມເຊື່ອພະອົງ, ຟັງແນວໃດກໍບໍ່ຍອມເຊື່ອ ແລະ ເອົາແຕ່ຕາມໃຈຕົນເອງ, ໂງ່ໄປຫາທາງເກົ່າ, ງົມງາຍໄປທາງເກົ່າ, ກໍຮັບບັບຕິສະມາດ້ວຍໄຟ ແລະ ຈະຖືກພິພາກສາລົງໂທດທໍລະມານຊົ່ວນິລັນການ. ຂໍໃຫ້ພະເຈົ້າໄດ້ຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງເນາະ. ຫວັງວ່າພີ່ນ້ອງຈະໄດ້ເຊື່ອ ແລະ ຕິດຕາມ ເພື່ອພີ່ນ້ອງຈະໄດ້ຮັບບັບຕິສະມາດ້ວຍພະວິນຍານບໍລິສຸດເນາະ. ໂອເຄ ຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ສະບາຍດີ.